ອັນນີ້ເຮັດອັນນ່າ ເປັນຝາປິດທໍ່ເນາະ. ອັນນີ້ເປັນທໍ່ຄວາມກວ້າງປະມານ 9 ເຊັນ. ຊິເຮັດຊຸບໃສ່ອັນນ່າ ຝາປົກໂຕນີ້ນີ້ ຢູ່ໃນຫ້ອງນ້ຳ ເອົາມາຊຸບໃສ່ແບບຊີ້ ເພາະວ່າໄປຫາຊື້ຕາມຮ້ານກໍ່ສ້າງມັນບໍ່ມີເນາະ ຈະໄດ້ປະມານນີ້. ຢູ່ຮ້ານກໍ່ສ້າງບໍ່ມີຂາຍ ກໍເລີຍຕ້ອງໄດ້ມາເຮັດເອົາ. ອັນນີ້ກໍຕັດຢູ່ນີ້ ເອົາມາປົກໃສ່ນີ້ ແລ້ວກໍທໍ່ໂຕທີ່ຊຸບໃສ່ນີ້ກໍເອົາໄປຄ້າງໄຟໃຫ້ມັນຮ້ອນໆ ແລ້ວກໍເອົາມາຊຸບໃສ່ເນາະ ເຮັດເປັນຂໍ້ຕໍ່ໄປຊີ້. ສ່ວນໂຕຝາປິດທາງເທິງນີ້ກໍເອົາຕັດຈາກທໍ່ໂຕນີ້ນີ້ ແລ້ວກໍເອົາມາຮ່ວມໄປຊີ້ ແລ້ວກໍແທກໆ ແລ້ວກໍຕັດເອົາ. ແລ້ວກໍທາກາວໂຕນີ້ເສີມໃສ່ອີກເນາະ. ກາວໂຕນີ້ກໍຖືວ່າໃຊ້ດີຕາມໂຄສະນາຢູ່ ເຫັນໂຄສະນາຢູ່ເຟສ ເອົາມາທາກໍແຂງໂປະ ຄືແບບເຂົາເຈົ້າໂຄສະນາເນາະ ກໍໃຊ້ດີຢູ່ໂຕນີ້. ຄັນຜູ້ໃດຢາກໄດ້ກາວມາໄວ້ຕິດອຸປະກອນເສີມ ກໍສາມາດເອົາມາໃຊ້ໄດ້ເນາະ. ອັນນີ້ຂ້ອຍຊື້ມາຕິດຫົວຝັກນ້ຳ ຝັກບົວອາບນ້ຳຢູ່ຫ້ອງ ທີ່ບ່ອນມັນຫັກ ຢູ່ບ່ອນອັນນ່າ ໂຕບ່ອນຈັບອັນນັ້ນມັນຫັກ ກໍເລີຍຊື້ໂຕນີ້ມາຕິດ ກໍໃຊ້ງານໄດ້ດີ. ກໍເລີຍເອົາມາໃສ່ກັບໂຕນີ້ພ້ອມ. ໂຕນີ້ດຽວຊິເອົາໄປໃຫ້ເບິ່ງເນາະວ່າຕິດຢູ່ບ່ອນໃດ. ອັນນີ້ດຽວຊິເອົາມາຕິດໃສ່ບ່ອນນີ້ ເອົາຝາປິດບ່ອນນີ້. ອັນນີ້ເປັນບ່ອນ ເຂົາເອີ້ນວ່າບ່ອນເຊີວິດ ເວລາສ້ວມເຕັມ ເວົ້າງ່າຍກໍຄືບ່ອນດູດຂີ້ອອກແຫຼະ ເວລາມັນເຕັມນະ ຊິເອົາມາປິດໃສ່ແບບຊີ້. ແຕ່ອັນນີ້ມັນຍັງຍາວເກີນໄປ ດຽວຂ້ອຍຊິມາຕັດໃຫ້ມັນສັ້ນ ແລ້ວກໍຊິເອົາອັນນີ້ມາປິດໄວ້. ອັນນີ້ຄືບ່ອນຕິດ ໂຕກາວເມື່ອກີ້ນີ້ຂ້ອຍກໍເອົາມາໃສ່ນີ້ ຕິດຢູ່ຕາມອັນທໍ່ລະບາຍອາກາດໃຫ້ມັນແໜ້ນ ໃສ່ຢູ່ສາມອັນ. ອັນນີ້ຄືຊິເອົາມາປຸກນີ້ເນາະ ດຽວຊິໄປເອົາເລື່ອຍມາປາດນີ້ອອກຕື່ມ ກໍຝາປິດໂຕນີ້ ເຮັດເອົາ. ມັນຈະຄືຝາປິດໂຕຢູ່ທາງນອກ ໂຕຝາໂຕນີ້ເປັນທໍ່ລອຍເນາະ ທໍ່ລອຍ ຫຼື ທໍ່ 10 ເຊັນແຫຼະ. ແບບຊີ້ຫາຊື້ບໍ່ມີ ກໍເລີຍຕ້ອງໄດ້ເຮັດເອົາແບບຊີ້. ແໜ້ນເນາະ ໂຕນີ້ໃສ່ກາວຕິດຢ່າງດີ ບໍ່ມີຮົ່ວ ບໍ່ມີຊຶມ.